ອັນນີ້ຈະແມ່ນຂະໜົມເດີພີ່ນ້ອງເດີ. ອັນນີ້ຈ້ະ ຂະໜົມສີຂອງດອກດິນເດີພີ່ນ້ອງ ທີ່ສະໃພ້ໄປເກັບມາມື້ເຊົ້ານີ້ຈ້າ. ເຮົາກໍຈະເອົາມາທຳຂະໜົມພີ່ນ້ອງຈ້າ ຂະໜົມດອກດິນຈ້າ. ເຮົາກໍມາຂູດໃສ່ກັບໝາກພ້າວນີ້ ຕອນມັນກໍຈະເປັນປະມານນີ້ເລີຍພີ່ນ້ອງ. ຂ້າງໃນມັນກໍຈະເປັນໄສ້ ເຮົາເຮັດໄສ້ໝາກກ້ວຍເດີພີ່ນ້ອງເດີ. ທາງໃນມັນນີ້ຈະເອີ້ນວ່າເຂົ້າຕົ້ມ ເຂົ້າຕົ້ມດອກດິນ ເຂົ້າຕົ້ມຕັດພີ່ນ້ອງ ເຂົາເອີ້ນເຂົ້າຕົ້ມຕັດ. ສີຂອງດອກດິນພີ່ນ້ອງ ໜ້າກິນບໍ່? ສີກໍຈະອອກມ່ວງໆແບບນີ້ເລີຍພີ່ນ້ອງ. ເພາະວ່າເຮົາຈະແຊ່ບໍ່ດົນພີ່ນ້ອງຈ້າ ສີມັນກໍເລີຍຈະຄ່ອຍບໍ່ງາມນີ້. ແລ້ວກໍມີອີກຢ່າງໜຶ່ງຊິໃຫ້ເບິ່ງ ມາລຸ້ນກັນວ່າ ອັນນີ້ຈະແມ່ນເຮົາແຊ່ດົນເຕີບເດີພີ່ນ້ອງເດີ. ສີມັນກໍຈະປະມານນີ້ເລີຍພີ່ນ້ອງ ສວຍບໍ່? ອອກອາຍທວນໆເລີຍ. ອັນນີ້ຈະເປັນຂ້າວນະ ທີ່ເຮົາບໍ່ໄດ້ປຸງຫຍັງພີ່ນ້ອງ ເຮົາກໍເອົາມາແຊ່ກັບເຂົ້າ ແລ້ວກໍແຊ່ໃສ່ນ້ຳ ແລ້ວກໍໜຶ້ງເລີຍ. ສ່ວນໂຕນີ້ເຮົາກໍຈະເອົາມາທຳຂະໜົມພີ່ນ້ອງຈ້ານີ້. ອັນນີ້ຈະເປັນໝາກພ້າວພີ່ນ້ອງ ໝາກພ້າວເຮົາກໍໃສ່ກັບນີ້ ຫໍ່ເປັນເຂົ້າຕົ້ມ ແລ້ວກໍມາຕັດໂຮຍໝາກພ້າວໃສ່ພີ່ນ້ອງ. ມາເດີ ໃສ່ນ້ຳຕານ ແຊບໆນຳກັນພີ່ນ້ອງຈ້າ.